ໃນວັນທີ 24 ກໍລະກົດ 2026 ຢູ່ທີ່ສະໂມສອນເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ຈັດພິທີເຊັນບົດບັນທຶກຮ່ວມສີ່ພາກສ່ວນຄັ້ງທີ 1 ຢູ່ເມືອງສີສັດຕະນາກ ນະຄອນຫຼວງວຽງຈັນ ລະຫວ່າງອົງການໄອຍະການປະຊາຊົນເຂດ 3, ກອງບັນຊາການ ປກສ ເມືອງ, ສານປະຊາຊົນເຂດ 3 ແລະ ຫ້ອງການຍຸຕິທຳເມືອງສີສັດຕະນາກ. ເປັນກຽດເຂົ້າຮ່ວມເປັນປະທານໂດຍທ່ານ ອາໂນໄທ ຈັນທະລາສີ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເມືອງສີສັດຕະນາກ. ມີທ່ານຜູ້ຕາງໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ຫົວໜ້າອົງການໄອຍະການປະຊາຊົນເຂດ 3, ຫົວໜ້າກອງບັນຊາການ ປກສ ເມືອງ, ປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ, ຫົວໜ້າຫ້ອງການຍຸຕິທຳເມືອງສີສັດຕະນາກ, ມີບັນດາຄະນະພັກຄະນະນຳ, ນາຍຕຳຫຼວດ, ພະນັກງານລັດຖະກອນຈາກສີ່ພາກສ່ວນ, ພ້ອມດ້ວຍບັນດາຫົວໜ້າອົງການສືບສວນສອບສວນຂັ້ນເມືອງສີສັດຕະນາກ, ເຈົ້າໜ້າທີ່ທະຫານ, ປ່າໄມ້, ຫ້ອງວ່າການ, ຄະນະຈັດຕັ້ງ, ຄະນະໂຄສະນາອົບຮົມເມືອງ ແລະ ຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເມືອງສີສັດຕະນາກເຂົ້າຮ່ວມ. ໃນພິທີ, ທ່ານ ວິທູເລດ ທວນມີໄຊ ຮອງຫົວໜ້າອົງການໄອຍະການປະຊາຊົນເຂດ 3 ນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຮ່າງບົດບັນທຶກຮ່ວມສີ່ພາກສ່ວນ ແລະ ສອງພາກສ່ວນ ໂດຍຫຍໍ້ ເພື່ອສ້າງຄວາມເຂົ້າໃຈ, ຄວາມເປັນເອກະພາບຕໍ່ກັບເນື້ອໃນບົດບັນທຶກ ແລະ ພ້ອມກັນຈັດຕັ້ງປະຕິບັດຢ່າງມີຜົນສຳເລັດ, ມີຄວາມໂປ່ງໃສ ແລະ ທັນກັບສະພາບການຂອງໃນຍຸກປັດຈຸບັນ. ຈາກນັ້ນ, ສີ່ພາກສ່ວນກໍໄດ້ມີການລົງລາຍເຊັນຮ່ວມກັນ, ໂດຍມີທ່ານ ອາໂນໄທ ຈັນທະລາສີ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເມືອງສີສັດຕະນາກ ແລະ ຄະນະນຳທີ່ກ່ຽວຂ້ອງຮ່ວມເປັນສັກຂີພະຍານ. ຕໍ່ກັບຈຸດປະສົງຂອງການເຊັນບົດບັນທຶກຄັ້ງນີ້ ກໍເພື່ອເປັນການເພີ່ມທະວີນິຕິກຳ, ສ້າງສະຕິເຄົາລົບລັດຖະທຳມະນູນ ແລະ ກົດໝາຍ ໃນການດຳເນີນຄະດີຕາມຂະບວນການຍຸຕິທຳ, ເພີ່ມຄວາມເອົາໃຈໃສ່ໃນການເຄື່ອນໄຫວຂອງບັນດາອົງການດຳເນີນຄະດີ ເປັນຕົ້ນແມ່ນຫ້ອງການຍຸຕິທຳເມືອງ, ກອງບັນຊາການ ປກສ ເມືອງ, ອົງການໄອຍະການປະຊາຊົນເຂດ 3 ແລະ ສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ທັງນີ້ກໍເພື່ອເປັນການກຳນົດກົນໄກການປະສານສົມທົບຂອງອົງການດຳເນີນຄະດີຕາມບາດກ້າວຂັ້ນຕອນຂອງການດຳເນີນຄະດີໃຫ້ຖືກຕ້ອງສອດຄ່ອງກັບກົດໝາຍວ່າດ້ວຍການດຳເນີນຄະດີອາຍາ, ກົດໝາຍວ່າດ້ວຍການດຳເນີນຄະດີແພ່ງ ແລະ ກົດໝາຍວ່າດ້ວຍການດຳເນີນຄະດີເດັກ. ໃນໂອກາດນີ້, ທ່ານ ອາໂນໄທ ຈັນທະລາສີ ໄດ້ມີຄຳເຫັນ ແລະ ເນັ້ນໜັກໃຫ້ສີ່ພາກສ່ວນນຳເອົາບົດບັນທຶກດັ່ງກ່າວໄປຈັດຕັ້ງຜັນຂະຫຍາຍໃນຂະແໜງການຂອງຕົນ ໃຫ້ປະຕິບັດຖືກຕ້ອງສອດຄ່ອງຕາມກົດໝາຍ ແລະ ມີຄວາມເປັນເອກະພາບກັນ, ພ້ອມທັງຈັດຕັ້ງເຜີຍແຜ່ໃຫ້ພະນັກງານຂອງແຕ່ລະພາກສ່ວນໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ພ້ອມທັງໃຫ້ມີການສະຫຼຸບຕີລາຄາ ແລະ ຖອດຖອນບົດຮຽນ, ຜົນໄດ້ຮັບ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ພ້ອມກັນວາງແຜນການໃນການຈັດຕັ້ງປະຕິບັດບົດບັນທຶກຮ່ວມກັນໃນສະບັບນີ້ໃຫ້ມີຜົນສຳເລັດ ທີ່ເປັນບາດກ້າວອັນໃໝ່ໃນປັດຈຸບັນ ແລະ ຕໍ່ໜ້າ.